ກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວ. ສະບາຍດີຍາມທ່ຽງໆເນາະພີ່ນ້ອງເອີຍ. ເຊັ່ນເກົ່າເຊັ່ນເຄີຍເນາະ ມື້ນີ້ບ່າວຈິດກໍໄດ້ເດີນທາງມາຫາອ້າຍອາດຄືເກົ່າເດີເນາະ. ອ້າຍອາດຫຼັງຈາກທີ່ໄດ້ຮັບຂ່າວດີເນາະ ເຮືອນຊານລານແປ້ນແລ້ວ ກະມີຂ່າວດີເຂົ້າມາເລື້ອຍໆເນາະພີ່ນ້ອງເອີຍ. ເມື່ອວານນີ້ກະຄືວ່າໄດ້ຮັບຂ່າວດີຈາກທາງບ່າວຕຽງເນາະ ໄດ້ເສື້ອໄດ້ຜ້າຜືນໃໝ່ພີ່ນ້ອງເອີຍເນາະ. ກະຍິນດີ ແລະກະດີອົກດີໃຈແທນອ້າຍອາດນຳເນາະ ດີໃຈນຳອ້າຍອາດພີ່ນ້ອງເອີຍເນາະ. ຫັນໄປທາງພຸ້ນ ກະເຫັນຕັ່ງ ເຫັນເຂົ້າສອກເຂົ້າສານເນາະ ຈາກທີມງານບ່າວແສນບ້ານເຮົາໄດ້ ບ່າວຈິດຄິດວ່າໜ້າຈະນຳມາໃຫ້ທາງອ້າຍອາດເນາະ. ກະໄດ້ຮັບຂ່າວດີອີກແລ້ວເນາະພີ່ນ້ອງເອີຍ. ປາດເນາະ ຕອນນີ້ກະມີຫຼາຍຜູ້ຫຼາຍຄົນໄດ້ມາຢ້ຽມມາຢາມທາງອ້າຍອາດເນາະ ກະມີບ່າວຕ້າ ບ່າວແສນ ຫຼາຍຜູ້ຫຼາຍຄົນເນາະພີ່ນ້ອງເອີຍ. ໂອເຄເນາະ ມື້ນີ້ບ່າວຈິດກໍໄດ້ຢູ່ທີ່ໜ້າເຮືອນໜ້າຊານບ້ານຂອງອ້າຍອາດເດີ. ແຕ່ວ່າມື້ນີ້ບ່າວຈິດໄດ້ເດີນທາງມາໂດຍລົດໄຟຟ້າຄັນນີ້ເນາະ ລົດໄຟຟ້າທີ່ບ່າວຈິດຫາກໍອອກມາໃໝ່ໆ ພີ່ນ້ອງເອີຍ. ບ່າວຈິດກໍລຸ້ນມາສຸດທາງເນາະ ວ່າຊິມາຮອດຢູ່ບໍ່ເນາະ. ນີ້ ບ່າວຈິດລຸ້ນຢ້ານມັນບໍ່ຮອດເນາະ ຢ້ານແບັດມັນເບິດກ່ອນ ແຕ່ວ່າກະມາຮອດໂດຍປອດໄພເນາະພີ່ນ້ອງເອີຍ. ກະມີ FC ໄດ້ຄອມເມັນມາຫຼາຍຜູ້ຫຼາຍຄົນຢູ່ເນາະ ວ່າຊື້ລົດໄຟຟ້ານີ້ມັນບໍ່ດີພີ່ນ້ອງເອີຍເນາະ ມັນບໍ່ດີ ເວລາມັນຜຸມັນພັງມານີ້ມັນສ້ອມແປງຍາກວ່າຊັ້ນ. ເອົາເນາະ ແຕ່ກະບໍ່ເປັນຫຍັງ ເຮົາກະຄ່ອຍໆໃຊ້ ຄ່ອຍໆທະນຸຖະໜອມໃຊ້ເອົາເນາະ. ມື້ນີ້ບ່າວຈິດຊື້ສິ່ງນີ້ມາໃຫ້ອ້າຍອາດນຳເດີ. ນີ້ ອັນນີ້ກະເປັນເມລັດພັນພວກຜັກຜົນລະໝາກລາກໄມ້ເນາະພີ່ນ້ອງເອີຍ. ກະຈະມີໝາກຖົ່ວຝັກຍາວ ໝາກແຕງ ໝາກບວບ ແລ້ວກະຜັກພືດສວນຄົວຕ່າງໆເນາະ ຊື້ມາໃຫ້ທາງອ້າຍອາດສອງເອື້ອຍນ້ອງເພິ່ນເນາະ ພໍໄດ້ຢູ່ໄດ້ກິນ ພໍບໍ່ໄດ້ຊື້ເຂົ້າເຈົ້າກິນພີ່ນ້ອງເອີຍ. ນີ້ ບ່າວຈິດສັງເກດເຫັນທາງນັ້ນກະເຫັນເພິ່ນປູກຫຼາຍຢ່າງຫຼາຍແນວຢູ່ ປູກກ້ວຍ ປູກຫົວສີໄຄ ປູກໝາກພິກໝາກພາຍເນາະ. ບ່າວຈິດເຫັນເພິ່ນດຸໝັ່ນປູກເນາະ ກະເລີຍຊື້ເມລັດພັນມາໃຫ້ເພິ່ນປູກ ພໍໄດ້ຢູ່ໄດ້ກິນ. ເອົາເນາະ ດຽວຊິເຂົ້າໄປທັກທາຍໄປຫາທາງເອື້ອຍບົວຄຳກ່ອນເນາະ. ອັນນີ້ກະເປັນອິດເປັນເສົາ ເປັນແຮ່ເປັນຊາຍທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ເນາະ. ດີອົກດີໃຈນຳສອງເອື້ອຍນ້ອງເພິ່ນທີ່ມີຂ່າວດີເຂົ້າມາເລື້ອຍໆ ເລື້ອຍໆ. ປຶບ ດຽວຊິພາມາເບິ່ງຜັກສວນຄົວເພິ່ນທີ່ເພິ່ນໄດ້ປູກໄວ້ກ່ອນ ທາງດ້ານນີ້ເນາະ. ບ່ອນນີ້ກະເປັນເຮືອນຄົວເພິ່ນເລີຍບາດນີ້. ປຶບ ສະບາຍດີເດີ. ກິນເຂົ້າທ່ຽງແລ້ວບໍ່? ຍັງຢູ່ເນາະ. ມີແນວກິນຢູ່ບໍ່ມື້ນີ້? ມີຢູ່ເນາະ. ດຽວມາເບິ່ງທາງນີ້ກ່ອນ. ນີ້ເປັນພືດຜັກສວນຄົວຂອງເພິ່ນ ປູກກ້ວຍ ປູກໝາກພິກ ຫົວສີໄຄກະມີນຳບໍ່? ໂດຍ ຂົນມາແຕ່ພຸ້ນເລີຍ. ຂົນມາຈາກບ້ານເກົ່າ. ເດີນເຮືອນໂຕອັນເຮົາປຸກຢູ່ນີ້ ຂໍປຸກ. ເອີຍ ຂົນມາແຕ່ຫັ້ນແລ້ວ. ຂົນມາຈາກເດີ່ນບ່ອນຢູ່ເກົ່າເພິ່ນເນາະ. ພຸ້ນ ແຖວພຸ້ນແຫຼະ ເຮືອນເກົ່າເພິ່ນ. ບັນຍາກາດກະຮ້ອນໆເນາະ ຮ້ອນໆອົບເອົ້າແດ່ຈັກໜ່ອຍ. ປຶບ ນີ້ ມາເບິ່ງທາງດ້ານນີ້ເນາະ ໝາກພິກເພິ່ນກະຖືວ່າກຳລັງເປັນໝາກເນາະ ນີ້. ຂົນມາເຊົ້ານີ້ມັນອັນນັ້ນ ຍ້າຍມາແລ້ວກໍເລີຍໄປຍ້າຍມາ. ອໍ ເພິ່ນຫາກະຂົນມາປູກທາງນີ້ເນາະ ຂົນມາຈາກບ່ອນຢູ່ເກົ່າເພິ່ນ. ນີ້ ປາດໂທ້ ອັນນີ້ກະພໍໄດ້ປິດ ພໍໄດ້ເກັບກິນ ພໍບໍ່ໄດ້ຊື້ເນາະ. ນີ້ ປາດໂທ້ ກະຍັງມີແຕ່ໝາກພິກ ແລ້ວກະຫົວສີໄຄ ຍັງມີບໍ່ຫຼາຍ. ລ້ຽງໄກ່ນຳເນາະ. ລ້ຽງໄກ່ບ້ານພີ່ນ້ອງເອີຍ. ໂອ້ ກໍຖືວ່າຄັກຢູ່ເດ້ເນາະ ເຮັດແບບພໍຢູ່ພໍກິນ ປູກຜັກປູກຫຍ້າ ລ້ຽງໄກ່ເນາະ. ເອົ້າ ເຮົາເຫັນທາງເຈົ້າມັກປູກມັກຝັງເນາະ ຊື້ນີ້ແຫຼະ ຊື້ເມລັດພັນມາໃຫ້ເນາະ ກໍມີຫຼາຍຢ່າງຢູ່. ໂດຍ ໂດຍ ມີໝາກຖົ່ວໝາກແຕງເນາະ ແນວຜັກໃຫ້. ຂອບໃຈຫຼາຍ ໂດຍ ມີຂອງຝາກມາໃຫ້ເນາະ. ແມ່ນ ພໍໄດ້ປູກໝາກຖົ່ວ ໝາກຖົ່ວຕັ້ງເດ້ເນາະ. ແມ່ນ ໝາກຖົ່ວຝັກຍາວບໍ່? ໝາກຖົ່ວຕັ້ງ ໝາກຖົ່ວຝັກຍາວ ໝາກຖົ່ວຝັກຍາວ ແລ້ວກະ ເປັນໝາກຖົ່ວຄຸມຫັ້ນເດ້. ແມ່ນອີ່ຫຼີ ມັນກໍປູກສະບາຍ ມັນບໍ່ໄດ້ຂຶ້ນຄ້າງ. ອັນຕົວມັນຂຶ້ນຄ້າງຕ່າງຫາກນີ້ ຕົວມັນບໍ່ໄດ້ຂຶ້ນຄ້າງ. ອັນນີ້ບໍ່ໄດ້ຂຶ້ນຄ້າງບໍ່ອັນນີ້? ບໍ່ໄດ້ຂຶ້ນຄ້າງນີ້ເດ້. ຈັກແລ້ວ ບ່າວຈິດກໍຊື້ມາເລີຍ ບໍ່ຈັກເນາະ. ແມ່ນ ໄດ້ແບບນີ້ນີ້ ມັນບໍ່ໄດ້ຂຶ້ນຄ້າງ. ມັນເປັນແບບພຸ່ມເລີຍນີ້ ເປັນພຸ່ມເລີຍເນາະ. ແລ້ວກໍມີໝາກແຕງ ໝາກບວບ ຫຼາຍຢ່າງຢູ່ເນາະ ຊື້ມາຕ້ອນເພິ່ນ ມາຝາກເພິ່ນ ພໍໄດ້ປູກ. ຂອບອົກຂອບໃຈຫຼາຍໆ. ໂດຍ ໂດຍ ບໍ່ເປັນຫຍັງເນາະ. ເຄື່ອງປູກ ເຄື່ອງອັນໃນເມລັດພັນມາໃຫ້ປູກ. ໂດຍ ພໍດີກັບພວກກຳລັງຈະປູກຢູ່. ປູກແຖວເດີ່ນນີ້ແຫຼະເນາະນີ້. ໂດຍ ໂດຍ ແຖວນອກຫົວນີ້ແຫຼະ. ນີ້ ໝາກແຕງເອົາມາແຕ່ໃສ ໝາກແຕງອັນນີ້? ໝາກແຕງຊື້ຕະຫຼາດ. ເອີ ພໍດີແລ້ວ ເອົາມາໃຫ້ປູກເອົາ ບາດນີ້ບໍ່ຕ້ອງຊື້. ບໍ່ເປັນກໍຈະໄດ້ກິນ. ອ່ະ ນະ ພີ່ນ້ອງເອີຍ ບ່າວຈິດມາມື້ວານນີ້ ເຫັນເພິ່ນມັກປູກເນາະ ນີ້ ເຫັນໝາກພິກໝາກພາຍເພິ່ນ ຫົວສີໂຄກ ຫົວສີໄຄ ອັນນີ້ເຂົາເອີ້ນວ່າຕົ້ນອີ່ຫຍັງນີ້ເນາະ ນີ້ເພິ່ນກໍຫາກເອົາມາປູກໃໝ່ໆເລີຍເດ້ອັນນີ້ເນາະ ແລ້ວກໍມີນ້ຳເນາະ ນ້ຳກອກທີ່ທາງບ່າວລີເພິ່ນໄດ້ມາເຈາະໃຫ້ ນ້ຳບາດານ ພໍດີເລີຍເນາະ ກໍຍັງມີຂາດແຕ່ທາງໄຟບາດນີ້. ບັນຍາກາດມື້ນີ້ກໍຖືວ່າດີເນາະພີ່ນ້ອງເອີຍ ບໍ່ຮ້ອນ ບັນຍາກາດມີລົມເນາະ ມີລົມ. ໂອ້ຍ ສະບາຍດີ ຕັດພາບມາທາງນີ້ເນາະ ບ່າວພັດໄຊເພິ່ນແບກລໍ້ມາເນາະ ປາໂທ້ ຄັກແລ້ວບາດນີ້ເນາະ ໂອ້ ແບກໃສ່ລົດຈັກມາເລີຍເນາະ ໃຈເກີນຮ້ອຍອີ່ຫຼີນີ້. ເອີ ມາແຕ່ດົນແລ້ວບໍ່ເຈົ້າ? ໂດຍ ມາໄດ້ປະມານສັກພັກໜຶ່ງແລ້ວລະເນາະ ປະມານຊົ່ວໂມງໜຶ່ງ. ເອົາ ດີເລີຍ ດີເລີຍເນາະ ຊ່ອຍກັນນີ້ ຄົນລະໄມ້ລະມືເນາະ ຄົນລະໄມ້ຄົນລະມື ບຶບໆເຂົ້າ ດິນລາວກໍເລີ່ມແຫ້ງແລ້ວເດ້. ເນາະ ນີ້ທາງບ່າວພັດໄຊເພິ່ນແບກລໍ້ມາເລີຍເນາະ ແບກມາແຕ່ບ້ານພຸ້ນແຫຼະ ແບກມາຂົນດິນ ຂົນດິນຊ່ອຍທາງອ້າຍອາດເພິ່ນເນາະ ກະຍິນດີດີໃຈນຳ ທາງອ້າຍອາດມີຂ່າວດີເຂົ້າມາເລື້ອຍໆເນາະ. ປຶບ ນີ້ ເຮືອນຊານລານແປ້ນ ກໍແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ໂອ້ ຫັນໄປທາງພຸ້ນ ກະຄາດວ່າຊິໄດ້ຮັບຂ່າວດີອີກ ມີທາງຕຽງຕັ້ງ ແລ້ວກະມີເຂົ້າສານນຳພີ່ນ້ອງເອີຍເນາະ ຈາກທາງບ່າວແຊນ. ອຶບ ເອົາ ດຽວຊິເຂົ້າໄປທັກທາຍທາງອ້າຍອາດເພິ່ນກ່ອນບາດນີ້ເນາະ ຍັງບໍ່ໄດ້ເຂົ້າໄປທັກທາຍເພິ່ນ. ອຶບ ນີ້ ສະບາຍດີເດີ. ໂດຍ ສະບາຍດີອ້າຍອາດເນາະ. ເປັນຈັ່ງໃດ ຕັດຜົມຊົງໃໝ່ ບ່າວຕຽງທ້ວງຢູ່ບໍ່? ທ້ວງຢູ່. ມັນຄືລາຍແທ້ບໍ່? ຕັດທ້ວງໃຫ້ໄດ້. ເອີ ກໍພໍເບິ່ງຢູ່ໄດ໋ເນາະ. ກໍງາມຢູ່. ໂດຍ ກໍເບິດສ່ຳນີ້ແຫຼະເນາະ. ໂດຍ ເບິດສ່ຳນີ້ແຫຼະ. ມືໃໝ່ເນາະ. ສຸດມືຊ່າງແຫຼະ. ໂດຍ. ບໍ່ໄດ້ກິນເຂົ້າກິນນ້ຳມາແລ້ວບໍ່ເນາະ? ກິນມາແລ້ວ. ໂດຍ ອ້າຍອາດໄດ້ກິນແລ້ວບໍ່? ກິນເຂົ້າຈີ່ໄປປ້ອນໜຶ່ງ. ກິນເຂົ້າຈີ່ເນາະ ກໍຍັງບໍ່ທັນໄດ້ກິນເຂົ້າທ່ຽງເລີຍເນາະ ຕອນນີ້ກໍທ່ຽງແລ້ວເດ້. ໂດຍ ເອົາໄວ້ກ່ອນ. ຮັບແຂກເພິ່ນກ່ອນ. ຮັບແຂກກ່ອນເນາະ. ເພິ່ນ ເຮົາກໍອົດນຳເພິ່ນນັ້ນລະ. ໂດຍ ໂດຍ. ບໍ່ໄດ້ກິນ ເຮົາຊິໄປນັ່ງກິນກໍບໍ່ຄື. ໂດຍ. ໂດຍ ເຮົາກໍຕ້ອງຢູ່ນຳເພິ່ນ ເຮົາອາໄສໄປເພິ່ງເພິ່ນ ເຊີນເພິ່ນມາແລ້ວ ເຮົາກໍຕ້ອງຕ້ອນຮັບເພິ່ນເນາະ. ໂດຍ ໂດຍ. ໂດຍ. ອ້າວ ຄືວ່າໄດ້ຮັບຂ່າວດີວານນີ້ ໄດ້ຮັບຂ່າວດີຈາກບ່າວຕຽງ. ໂດຍ. ໄດ້ຫຍັງແດ່ນະ? ໄດ້ທີ່ຢູ່ທີ່ນອນນີ້ແຫຼະ. ໄດ້ຜ້າຫົ່ມບໍ່? ຜ້າຫົ່ມ ໝອນ ມຸ້ງ. ຄົບຊຸດເລີຍເນາະ. ໂດຍ ຄົບຊຸດເລີຍ. ຄົບຊຸດເລີຍ ກະດີໃຈນຳເດີເນາະ. ໂດຍ ແລ້ວກະຄາດວ່າຊິໄດ້ຢູ່ເດ້ ອັນນັ້ນກະເນາະ ມີຕັງມີເອກະສານ. ໂດຍ ທາງບ່າວແສນເພິ່ນເນາະ ຖ້າເບິ່ງຖ້າຊົມນຳກັນພຸ້ນແຫຼະ. ໂດຍ ມື້ນີ້ບ່າວຈິດກໍມາຢ້ຽມມາຢາມ ກໍເອົານາຍຜັກມາໃຫ້ທາງແມ່ເພິ່ນເນາະ. ໂດຍ ພໍໄດ້ປູກ ພໍບໍ່ໄດ້ຊື້ຫັ້ນນະ. ໂດຍ ຜັກສວນຄົວ. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ຊ່ອຍກັນເນາະ ມາຢ້ຽມມາຢາມ ມາເບິ່ງກັນ. ໂດຍ ອັນນີ້ເອົາເຂົ້າເມື່ອວານນີ້ເນາະ ດິນນີ້ເນາະ. ໂດຍ ກໍເຂົ້າໄດ້ປະມານໜຶ່ງແລ້ວ. ໂດຍ ພໍດີແລ້ວ ຜູ້ທາງບ່າວພັດໄຊເພິ່ນເອົາລໍ້ມາ. ເອົາ ລຸຍບາດນີ້ເນາະ ລຸຍຊ່ອຍກັນຫຼາຍຄົນ ກໍຄື ໂດຍ ຊິແລ້ວຢູ່ແລ້ວ. ຂອບອົກຂອບໃຈເດີ ບ່າວຈິດ. ໂດຍ ເດີ ໂດຍ ທີ່ມາຕັດຜົມຕັດເຄົ້າໃຫ້ເດີ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໂດຍ ບ່າວຈິດຢາກມາຊ່ອຍ ໂດຍ ຢາກມາຕັດໃຫ້ຫັ້ນແຫຼະເນາະ ຕັ້ງອົກຕັ້ງໃຈມາເລີຍ. ໂດຍ ນີ້ ແລ້ວເນາະ ກະພາກັນຂຸດດິນເຂົ້າມາຖົມອັນນີ້ແລ້ວບາດນີ້ເນາະ. ໂດຍ ໂດຍ ເອົາເນາະ ບ່າວຈິດກະແວ່ມາທັກທາຍກ່ອນຈັກໜ້ອຍວ່າຊັ້ນ. ເອົາ ໄປກ່ອນບາດນີ້ ຫາເລາະແຖວນີ້ແຫຼະ. ໂດຍ ໂດຍ ເອົາເນາະ ຍິນດີນຳ ດີໃຈນຳອ້າຍອາດ. ໂດຍ ຂໍໃຫ້ມີແຕ່ສິ່ງດີໆເຂົ້າມາເດີບາດນີ້ເດີ. ສາທຸ ໂດຍ ສາທຸເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນບາດນີ້. ເຮືອນກໍຫຼັງໃໝ່ແລ້ວເນາະ. ໂດຍ ທີ່ຢູ່ທີ່ນອນກໍໃໝ່ ໃໝ່ເບິດທຸກຢ່າງ ແລ້ວກໍຂໍໃຫ້ຫາຍພະຍາດໂລຄາຜູ້ຂ້າກໍໄດ້. ໂດຍ ທາງບ່າວຈິດກໍຂໍໃຫ້ມີພະຍາດໂລຄາເຂົ້າໃກ້. ໂດຍ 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 ຖ້າວ່າມີພະຍາດໂລຄາກໍຂໍໃຫ້ຮັບໃຫ້ຫາຍໄປ. ໂດຍ ໃຫ້ມີສິ່ງດີໆເຂົ້າໄປໃນຊີວິດຂອງບ່າວຈິດກໍໄດ້. ໂດຍ ສາທຸ ອ້າຍອາດຄື ອ້າຍອາດກໍຄືກັນເດີ ໃຫ້ດີວັນດີຄືນເດີ ໃຫ້ເຊົາໄວໆເດີ ໂດຍ ຈາກພະຍາດໂລຄາເນາະ. ສາທຸ ເອົາ ດຽວບ່າວຈິດຫາເລາະເບິ່ງແຖວນີ້ກ່ອນ. ນີ້ ມີ FC ຄອມເມັນເຂົ້າມາຢູ່ເນາະ ວ່າໃຫ້ຕໍ່ ເອີ້ນແນວໃດ ຕໍ່ກະເທີບອອກມາເນາະ ຕໍ່ໃຫ້ອ້າຍອາດແດ່ວ່າຊັ້ນເນາະ. ທາງບ່າວຕຽງເພິ່ນກໍໄດ້ບອກໄປແລ້ວເນາະ ວ່າຍັງບໍ່ທັນໄດ້ມີງົບ ບ່າວຈິດກໍຢາກຊ່ອຍຢູ່ເນາະ ບ່າວຈິດກໍຍັງບໍ່ມີງົບຄືກັນພີ່ນ້ອງເອີຍ. ແຕ່ວ່າບ່າວຈິດຖືກເລກເນາະ ຖືກເລກເຈົ້າຫົກໂຕນີ້ຊິມາຊ່ອຍເລີຍນີ້ເນາະ ເຮັດຫ້ອງນ້ຳຫ້ອງໃນໃຫ້ເລີຍເນາະ ແຕ່ວ່າຖືກເລກເດ້ເນາະ. ເປັນຈັ່ງໃດອ້າຍອາດ ເມື່ອຄືນນີ້ນອນຝັນດີຢູ່ບໍ່? ມິດອິນຊິມ ມິດອິນຊິມນັ້ນແລ້ວເດ້ຊັ້ນເນາະ. ມັນນອນມ່ວນເດ້ ນອນມ່ວນ ຢ້ານວ່າຝັນເຫັນເລກເດັດເນາະ ບອກວ່າຈິດຊິໄດ້ໄປຊື້ນີ້ ເພື່ອຖືກເລກຫົກໂຕເນາະ ຊິໄດ້ມາຊົດມາຊ່ອຍທາງອ້າຍອາດເພິ່ນວ່າຊັ້ນເນາະ. ນີ້ເນາະ ຫ້ອງນ້ຳຫ້ອງໃນເພິ່ນກໍຍັງບໍ່ທັນໄດ້ມີ. ທາງ FC ກໍຄອມເມັນມາບອກວ່າຈິດວ່າໃຫ້ເຮັດກະເທີບອອກມາ ພໍໄດ້ມີບ່ອນຢູ່ບ່ອນເຊົາເນາະ ບ່ອນຊົນບ່ອນນັ່ງຫຼິ້ນ. ແຕ່ວ່າບ່າວຈິດຄິດວ່າໃຕ້ຖົນເພິ່ນນີ້ກໍຖືວ່າໂອເຄຢູ່ເດ້ເນາະ ມີແຄມີຕຽງຕັ້ງ ນັ່ງລົມພັດເຢັນສະບາຍ. ນີ້ເນາະ ມາທາງດ້ານນີ້ກະມີຕຽງມີຕັ່ງເຂົ້າມາເພີ່ມອີກແລ້ວ ມີເຂົ້າສານນຳ ມີຂ່າວດີເຂົ້າມາເລື້ອຍໆ ທາງອ້າຍອາດເຮົາເນາະ ພີ່ນ້ອງເອີຍ ກະດີອົກດີໃຈນຳເພິ່ນເນາະ. ຕັດພາບມາບາດນີ້ເນາະ ທາງບ່າວແສນກໍໄດ້ສົ່ງມອບຕຽງຕັ່ງເນາະ ຕຽງຕັ່ງ ຫຼືວ່າແຄ ແລ້ວກະເຂົ້າສານສອງກະສອບໃຫ້ທາງອ້າຍອາດ ກະດີອົກດີໃຈນຳອ້າຍອາດເນາະ ພີ່ນ້ອງເອີຍ ມີຂ່າວດີເຂົ້າມາເລື້ອຍໆເນາະ. ບ່າວຈິດກະຂໍອະນຸໂມທະນາບຸນນຳຜູ້ຫຼັກຜູ້ໃຫຍ່ໃຈບຸນເນາະ ທີ່ໄດ້ຊົດຊ່ອຍຄອບຄົວຂອງອ້າຍອາດສອງເອື້ອຍນ້ອງເພິ່ນ ມີຊີວິດການເປັນຢູ່ທີ່ດີຂຶ້ນບາດນີ້ເນາະ. ຕອນນີ້ກໍມີທີມງານຫຼາຍຜູ້ຫຼາຍຄົນມາຊ່ອຍກັນເນາະ ດີອົກດີໃຈນຳ ບ່າວຈິດກໍໄດ້ເນາະ. ຕອນນີ້ກໍຟ້າມືດໆຄຶ້ມໆ ຄືຈັ່ງຝົນຊິຕົກເນາະ ພີ່ນ້ອງເອີຍ. ບ່າວຈິດກໍເອົາລົດໄຟຟ້າມາຊ້ຳເນາະ. ນີ້ ຖ້າວ່າຝົນຕົກຮຳກະຢ້ານວ່າເມືອບໍ່ຮອດບ້ານຢູ່ເນາະ. ມາເບິ່ງທາງດ້ານນີ້ເນາະ ພີ່ນ້ອງເອີຍ ທາງດ້ານໜ້າຂອງບ່າວຈິດນີ້ກໍຈະເປັນເສົາເນາະ ທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ມອບໃຫ້ທາງອ້າຍອາດ ກໍມີຢູ່ທັງເບິດເກົ້າເສົາ ແລ້ວກໍມີອິດບລັອກ ດິນແຮ່ດິນຊາຍ ກໍມາຖ້າຕິດຕາມຮັບຊົມເບິ່ງນຳກັນເນາະ ວ່າເພິ່ນຊິນຳໄປເຮັດອີ່ຫຍັງຕໍ່ ໄປເຮັດຫ້ອງນ້ຳບໍ່ ຫຼືວ່າເຮັດອີ່ຫຍັງ ກໍມາຖ້າເບິ່ງຖ້າຊົມນຳກັນ. ບ່າວຈິດກໍຍັງບໍ່ຮູ້ເນາະ ອັນນີ້ບ່າວຈິດຄິດວ່າໜ້າຈະເປັນຜູ້ໃຫຍ່ທາງບ່າວຊຽງເນາະ. ນີ້ບ່າວຊຽງນ້ອຍ ແລ້ວກໍມີອິດບລັອກຫຼາຍຮ້ອຍຢູ່ນະພີ່ນ້ອງເອີຍ. ບ່າວຈິດຄິດວ່າໜ້າຈະຮອດ 150 ໄດ້ເນາະ ແມ່ນບໍ່ເນາະ? ກະຖືວ່າຫຼາຍຮ້ອຍເຕີບນີ້ ຖ້າວ່າເຮັດຫ້ອງນ້ຳກະພໍດີເລີຍ. ມາເບິ່ງບ່ອນນີ້ກ່ອນ ກະເປັນເຂດແດນເນາະ ຫຼັກເຂດແດນບ້ານຂອງອ້າຍອາດສອງເອື້ອຍນ້ອງ. ນີ້ກະມີຄາຮົ້ວນີ້ໄປເລີຍເນາະ ແລ້ວກະຄາຫຼັກນັ້ນ ເຫັນບໍ່ເນາະ ຫຼັກຕົວນັ້ນ ແລ້ວກະມາພີ້ ກະຖືວ່າກວ້າງພໍສົມຄວນເນາະ ໜ້າບ້ານ ບ່ອນນີ້ເປັນໜ້າບ້ານ. ນີ້ບ້ານກະຫຼັງກະທັດລັດ ພໍດີຢູ່ພໍດີຊົນເນາະ. ບ່າວຈິດກະດີອົກດີໃຈນຳທາງອ້າຍອາດເພິ່ນ ມີຂ່າວດີເຂົ້າມາເລື້ອຍໆເນາະ. ບ່າວຈິດກະຂໍອະນຸໂມທະນາບຸນເນາະ ທາງຜູ້ຫຼັກຜູ້ໃຫຍ່ໃຈບຸນທຸກຄົນທີ່ໄດ້ຊົດຊ່ອຍສອງເອື້ອຍນ້ອງເນາະ ພີ່ນ້ອງເອີຍ. ຊີວິດເພິ່ນກະໜ້າສົງສານເນາະ ຢູ່ກັນສອງຄົນ ຢູ່ກັນສອງຄົນເອື້ອຍນ້ອງ ທາງອ້າຍອາດກະບໍ່ແຂງແຮງຊ້ຳ ພີ່ນ້ອງເອີຍເນາະ. ນີ້ ບັນຍາກາດຕອນນີ້ກະຟ້າຮ້ອງຟ້າດັງ ພີ່ນ້ອງເອີຍເນາະ. ນີ້ບັນຍາກາດຢູ່ບ້ານອ້າຍອາດເດີ ຢູ່ກາງທົ່ງໄຮ່ທົ່ງນາເລີຍ. ຖ້າວ່າຮອດຍາມດຳນາ ບໍລິເວນນີ້ກະຈະຂຽວເນາະ ພີ່ນ້ອງເອີຍ ກະເປັນຕາຢູ່ນີ້ເນາະ. ແຕ່ວ່າບ້ານຂອງອ້າຍອາດກະຍັງບໍ່ທັນໄດ້ມີໄຟຟ້າຢູ່ ຖ້າວ່າມີໄຟໂຊລາເຊວຈັກແຜງໜຶ່ງ ບ່າວຈິດຄິດວ່າໜ້າຈະເປັນການດີເລີຍ ພໍໄດ້ເປີດພັດລົມເນາະ ພີ່ນ້ອງເອີຍ. ນີ້ ໂອເຄເນາະ ບ່າວຈິດກະດີໃຈເນາະ ດີໃຈນຳອ້າຍອາດທີ່ມີຂ່າວດີເຂົ້າມາເລື້ອຍໆເລີຍ. ນີ້ ໂອເຄເນາະ ສຳລັບຄລິບນີ້ ບ່າວຈິດກະຄືຊິມີພຽງສ່ຳນີ້ເດີ. ຈັ່ງໃດກໍຝາກໃຫ້ພໍ່ແມ່ພີ່ນ້ອງ ຝາກ FC ຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ. ຝາກກົດໄລ ກົດແຊ ກົດຕິດຕາມເນາະ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຈະໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປເນາະ. ໂອເຄ ສຳລັບຄລິບນີ້ ບ່າວຈິດກໍເອີ່ຍຄຳວ່າສຳບາຍດີ ຂໍຕົວລາໄປກ່ອນເດີ.